ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel ພີ່ນ້ອງ. ມື້ນີ້ພາພີ່ນ້ອງມາເບິ່ງບັນຍາກາດຍາມເຊົ້າພີ່ນ້ອງ ຢູ່ທົ່ງໄຮ່ທົ່ງນາຂອງແມ່ພຸດພີ່ນ້ອງ. ແມ່ພຸດລຳນາແລ້ວລະພີ່ນ້ອງ ທາງຫຼັງກວ້າງເອີດເຕີດ ນ້ຳເຕັມທີບເລີຍພີ່ນ້ອງ. ຝົນຕົກໃສ່ແຮງຫຼາຍ ນ້ຳລົ້ນຄານ. ຫວັງວ່າແມ່ພຸດເຮັດນາປີນີ້ຄືຊິໄດ້ເຂົ້າຫຼາຍເຕີບຢູ່ພີ່ນ້ອງເນາະ. ລໍລຸ້ນບັດເຮົາຊິກ່ຽວເຂົ້າພຸ້ນແຫຼະ ວ່າຊິເປັນແນວໃດເນາະ ວ່າຊິໄດ້ຈັກສອບຈັກສອບ. ມາຫາຍ່າງເລາະເບິ່ງເຂົ້າຕັ້ງແຕ່ເຊົ້າໆພຸ້ນແຫຼະພີ່ນ້ອງເອີຍ. ມາຍ່າງເລາະເບິ່ງ ເພາະວ່າຢ້ານວ່າມັນມີຫອຍອີ່ຫຍັງມາກິນຫຼາຍບໍ່. ຫາກແຕ່ວ່າກໍບໍ່ຄ່ອຍມີຫອຍມາກິນຫຼາຍໃດພີ່ນ້ອງ. ເດ້ ກະອັນນີ້ກໍຍັງເບິດຄູ່ຕົ້ນຄູ່ ບໍ່ເປັນຫວ່າງຫຼາຍວ່າຊີ້ຊະ ເພາະວ່າຕົ້ນກ້າເຮົາມັນແກ່ແລ້ວນະ ຕົ້ນກ້າແກ່ແລ້ວ ເວລາເຮົາເອົາມາລົງ ເອົາມາລຳ ກໍຊິບໍ່ມີຫອຍມາກັດຫຼາຍ ກະປູກໍບໍ່ມາກັດຫຼາຍນະ. ມື້ນີ້ຊິເມືອສົ່ງພວກລູກໆຫຼານໆພີ່ນ້ອງ ຊິເມືອສົ່ງເຂົາເຈົ້າຢູ່ພຸ້ນແຫຼະ ຈຳປາສັກພຸ້ນ. ແຕ່ວ່າພາເຂົາເຈົ້າໄປເລາະຕະຫຼາດ ໄປຫຼິ້ນຫ້າງ ສ່ຳຊິທົວຍັງໃຫຍ່ນະພີ່ນ້ອງ. ຍ່າງມາເກືອບປ່າຢູ່ຄູ່ມື້ຄູ່ມື້ ບໍ່ຮູ້ວ່າມີຕໍ່ຢູ່ເທິງນີ້ ຢູ່ເທິງຕົ້ນກົກສົມພໍພີ່ນ້ອງເອີຍ ຢູ່ຄູສານ ສະມາຮັງໃຫຍ່ຮັງດີເດີ ກະເດີກະລໍ ຮັງບັກໃຫຍ່ໆໜຶ່ງເດ້ພີ່ນ້ອງເອີຍ. ເທິງຕໍ່ເທິງເຜິ້ງ ແຕ່ວ່າມາພັກຢູ່ດິນຂອງແມ່ພຸດນີ້. ຕໍ່ນີ້ກໍຮັງບັກໃຫຍ່ ເຜິ້ງຢູ່ເບື້ອງຂ້າງເຮືອນຫັ້ນກໍຮັງບັກໃຫຍ່ໆໜຶ່ງ. ນີ້ຕໍ່ນີ້ແມ່ນຢູ່ຄູສາ ຕໍ່ນີ້ຕ່ຳໆໜຶ່ງເດ້ນີ້ ຈັບຕ່ຳໆໜຶ່ງ ບໍ່ໄດ້ສູງນີ້. ເອົາເລື່ອຍກໍໃສ່ໄມ້ ແລ້ວກໍເລື່ອຍເອົາງ່າຫັ້ນລົງນີ້ ກໍຖືວ່າສຳບາຍນະພີ່ນ້ອງ. ແຕ່ວ່າບໍ່ຢາກເຮັດບໍ່ຢາກຕ້ອງ ພໍ່ເພິ່ນແຮ່ງວ່າຢາກໃຫ້ມັນມາຢູ່ຊ້ຳຕິນີ້ ພໍໄດ້ອະນຸລັກຮັກສາປາມ້ຽນ ເທິງຕໍ່ເທິງເຜິ້ງພີ່ນ້ອງເອີຍ. ນີ້ເດ້ ເຈົ້າຂອງເພິ່ນມາເລື່ອຍຢູ່ນີ້ ນີ້ມາເລື່ອຍ ມາອະນາໄມ ອະນາໄມກົກສົມພອນ ບໍ່ເຫັນຕໍ່. ບັດນີ້ປ້າມາລຳນາຊ່ວຍພີ່ນ້ອງ ປ້າລາວມາລຳນາຊ່ວຍ ລາວກົ້ມຂຶ້ນ ອ້າວ ລາວວ່າຕໍ່ຮັງບັກໃຫຍ່ໆໜຶ່ງ. ແມ່ພຸດແຮ່ງຍ່າງໄປຍ່າງມາຢູ່ກັບຄູສານີ້ ມາເກືອປ່າເດ້ ນີ້ເດ້ ນີ້ເກືອປ່າກໍຢູ່ບົນທ່ານີ້ ນີ້ເພິ່ນຢູ່ນີ້ ນີ້ຢູ່ຕົ້ນສົມພໍນີ້ເດ້. ປານນັ້ນມານັ່ງໄວ້ນີ້ ພາກັນມານັ່ງເຢັນຢູ່ກັບລູກນີ້ ນັ່ງຢູ່ຮົ່ມນີ້ ນັ່ງຢູ່ກ້ອນຂີ້ຫີນນີ້ ນັ່ງຢູ່ຫາກບໍ່ເຫັນຮັງຕໍ່ພີ່ນ້ອງເອີຍ. ນີ້ສະມາຮັງໃຫຍ່ຮັງດີເຈົ້າກໍເດີ ມາຈຳ ມາຢູ່ຈຳເຂົ້າພັນສາບໍ ຊ່ວງນີ້ເນາະ ເຂົ້າພັນສາ 3 ເດືອນ ເທິງຕໍ່ເທິງເຜິ້ງພີ່ນ້ອງ. ຂຶ້ນເທິງເຮືອນກ່ອນພີ່ນ້ອງ ໄປເບິ່ງພວກຫຼານໆວ່າກຽມເຄື່ອງແລ້ວເບິດແລ້ວບໍ່. ວ່າໃຫ້ກຽມເຄື່ອງປະໄວ້ເດີ ເອົາເຄື່ອງໃສ່ຖົງອີ່ຫຍັງປະໄວ້. ແລ້ວໝູ່ໆໄດ້ເຝົ້າເຮືອນແດ່ມື້ນີ້ ໝູ່ໆນີ້ເຝົ້າເຮືອນໃຫ້ແມ່ນະ. ວ່າກຽມເຄື່ອງກຽມຂອງອີ່ສັງແລ້ວເບິດແລ້ວບໍ່ ວ່າໃຫ້ກຽມເຄື່ອງແລ້ວກໍໃຫ້ເຮັດກິນປາມ້ຽນ. ພາກັນກຽມເຄື່ອງແລ້ວພຸ້ນ. ອາບນ້ຳແລ້ວລະບໍ່ລູກ? ພາກັນອາບນ້ຳ ເຄື່ອງເອົາໃສ່ກະເປົາພຸ້ນ ເປັນໂພກເປັນໂພກເບິດອະ. ນີ້ ທາງນີ້ເອື້ອຍກຳລັງຊິເຮັດກິນ ເຮັດຫຍັງກິນ? ຂົ້ວໄຂ່. ຂົ້ວໄຂ່. ເອີ ຂົ້ວໄຂ່. ມື້ຄືນນີ້ກິນໝໍ້ຮ້ອນໝໍ້ຫຼາດ ແຈ້ງຕາມາກິນຂົ້ວໄຂ່. ເຮັດຂົ້ວໄຂ່. ລູກອາບນ້ຳແລ້ວບໍ່ແວວ? ຍັງຄ່ະ ຍັງໃສ່ອາບແລ້ວ. ທັນໄດ້ອາບນ້ຳ. ໄປເອົາຄົວ ຄົວລູກຄົວ ຟ້າວເຮັດລູກ ຟ້າວມັນແລ້ວ ຟ້າວກິນເຂົ້າ ຈັກໜ້ອຍປ້າພາເມືອ. ຊ້າເມືອຮອດບ້ານນີ້ໃຊ້ເວລາເຫິງເຕີບພີ່ນ້ອງ ເປັນຊົ່ວໂມງ ຊົ່ວໂມງໜຶ່ງ ຊົ່ວໂມງປາຍພຸ້ນແຫຼະ ຊິພາພວກເພິ່ນຄ່ອຍຂີ່ລົດຂຶ້ນເມືອ ລົງເມືອເນາະ. ບໍ່ຂີ່ໄວ ພາກັນຄ່ອຍເມືອ ພໍໄດ້ເບິ່ງວິວເນາະ ເບິ່ງວິວທຳມະຊາດນຳແຄມທາງແຖວນັ້ນແຫຼະ ເບິ່ງພູເບິ່ງຜາແນວທາງເມືອບ້ານເຮົາ ມີແຕ່ຕົ້ນໄມ້ ມີແຕ່ຕົ້ນໄມ້ຊ່ວງນີ້ ຕົ້ນໄມ້ເລີ່ມຂຽວອຸ້ມທຸ່ມຢູ່ ແຕ່ວ່າຊ່ວງນີ້ ພາກັນແຕ່ງກິນ. ນີ້ເດ້ ແລ້ວສີແດງນີ້ກໍແລ້ວແລ້ວບໍ່? ກຽມເຄື່ອງກຽມຂອງຫັ້ນຫາ ກຽມເບິດແລ້ວ ແລ້ວເດັກໆວ່າ ອັນນີ້ກໍຍັງສາງຜົມຢູ່ ຍັງຫວີຜົມ ຍັງບໍ່ທັນແລ້ວທັນທົ່ວ. ທາງນັ້ນເຂົາກຽມຂຶ້ນລົດຂຶ້ນລາງເບິດລະ ກຽມແລ້ວພີ່ນ້ອງ ກຽມເອົາເຄື່ອງເອົາຂອງຂຶ້ນລົດເບິດລະ. ຊິພາກັນເມືອສົ່ງເດັກໆກ່ອນ. ນັ່ງຖ້າໄດ້ເດ້ ເຄື່ອງຂອງເຕັມລົດ ຈັກເຄື່ອງບໍ່ຈັກ ເຂົ້ານ້ຳຊ້ຳປາຢູ່ໃນນີ້ເຕັມເບິດເລີຍ ອາຫານການກິນ. ນັ່ງດີໆເດີ ພາກັນນັ່ງດີໆເດີ ຝົນກໍຕົກອີກໄດ໋ນີ້ ຝົນກໍແຍະໆ ເປັນອ້າຍມາອີກນະ. ຝົນຝອຍຫັ້ນແຫຼະນີ້. ພໍ້ກັນຢູ່ທີ່ຈຳປາສັກພຸ້ນແຫຼະພີ່ນ້ອງເອີຍ. ໂມໂມເຝົ້າເຮືອນເດີ ໂມໂມເດີ ເຝົ້າເຮືອນໃຫ້ແມ່ເດີລູກເດີ ແມ່ຊິລົງເມືອຈຳປາສັກ. ໂມໂມ ໃຫ້ສະໂມເຝົ້າເຮືອນບາດນີ້. ຂ້າມຂົວນ້ຳຂອງແລ້ວພີ່ນ້ອງ ຊິຂ້າມເມືອຝັ່ງວັດພູສະເດົາ. ພະ ມີພະນຳເນາະ ທຸແດ່ຕິລູກ ສາທຸ ທຸແດ່. ຂໍໃຫ້ຜູ້ຂ້າເດີນທາງປອດໄພເດີນີ້. ສາທຸ. ມາສົ່ງຫຼານແຕ່ໄລ່ແມ່ໃຫຍ່ມານຳເດ້ ໄປແວ່ເອົາແມ່ໃຫຍ່ຢູ່ບ້ານໜອງວຽງ ເພິ່ນໄປຫາເອື້ອຍເພິ່ນ ຢ່າງເອື້ອຍເພິ່ນມາສົ່ງຫຼານ ຜູ້ໜຶ່ງຫັ້ນ ຜູ້ນັ່ງຢູ່ທາງຫຼັງພຸ້ນ ອີກສອງຄົນຫັ້ນນະໄປສົ່ງແລ້ວ ແຕ່ວ່າຍັງອີກສອງຄົນນີ້ ມາແວ່ເອົາຢູ່ ແວ່ເອົາແມ່ໃຫຍ່ມາເຮືອນເດີ້ ເດ້ ຜູ້ນັ່ງ ພາກັນນັ່ງຢູ່ທາງຫຼັງພຸ້ນອີກ ຕາກຝົນເດ້ ຝົນກໍໝູ່ໜີໝູ່ມາ ຝົນຕົກເບິດມື້ຮອດຄ່ຳມື້ນີ້ ຮອດເຮືອນແລ້ວພີ່ນ້ອງ. ກຳລັງເຂົ້າເຮືອນ ຮອດເຮືອນແລ້ວ ຮອດເຮືອນແລ້ວ ພາກັນລົງຈາກລົດນະ. ອີຫຍັງຫັ້ນນະ ແມ່ນຫຍັງ ຈະຂາຍອີຫຍັງ? ເຄື່ອງພວກອັນນັ້ນ ຕົ້ມ ຂາຍເຂົ້າຕົ້ມ ເຂົ້າຕົ້ມຂະໜົມ ເອົ້າ ໄດ້ເຂົ້າຕົ້ມຂະໜົມມາ ມາແຕ່ໂມບຸນ ເດີ ຍາຍໃຫ້ລູກໃຫ້ຫຼານເພິ່ນກິນ ມາກັບຝາພໍ່ບຸນນະ ແທ້ໆ ພໍ່ໄດ້ເອົາມາໄດ້ ກິນ ພາກັນກິນ ແຊບບໍ່ເຂົ້າຕົ້ມ? ຮອດເຮືອນແລ້ວພີ່ນ້ອງ ຮອດເຮືອນແລ້ວຮຽບຮ້ອຍ ມາສົ່ງລູກໆຫຼານໆ. ສຳລັບຄລິບນີ້ເພິ່ນກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.